ການລົງຫາສຽງຂອງຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ເຂດ 1 ນະຄອນຫຼວງວຽງຈັນ ລົງພົບປະສະເໜີຕົວ ແລະ ຝາກຝັງກັບພໍ່ແມ່ປະຊາຊົນບ້ານນາຄູນໃຕ້ ເພື່ອພ້ອມພຽງກັນໄປໃຊ້ສິດຂອງຕົນລົງຄະແນນຫາສຽງເລືອກຕັ້ງໃນວັນທີ 22 ກຸມພາທີ່ຈະມາເຖິງນີ້. ໃນໄລຍະນີ້ນັບໄດ້ວ່າບັດການເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ແມ່ນພວມກ້າວເຂົ້າສູ່ໂຄ້ງສຸດທ້າຍຂອງການລົງຫາສຽງຂອງຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດ ຫຼື ສະມາຊິກສະພາປະຊາຊົນຂັ້ນແຂວງ ທີ່ໄດ້ພ້ອມພຽງກັນລົງພື້ນທີ່ພົບປະ ແລະ ໂຄສະນາຫາສຽງກັບພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງແຕ່ອາຍຸ 18 ປີຂຶ້ນໄປ, ໂດຍສະເພາະບັນດາຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດເຂດ 1 ນະຄອນຫຼວງວຽງຈັນ ແມ່ນໄດ້ລົງພົບປະປະຊາຊົນຢູ່ຕາມບ້ານ ແລະ ເມືອງຕ່າງໆ ໃນທົ່ວນະຄອນຫຼວງວຽງຈັນ, ໂດຍໄດ້ແບ່ງອອກເປັນແຕ່ລະກຸ່ມລົງຫາສຽງ. ໂດຍລ່າສຸດໃນວັນທີ 17 ກຸມພາ 2026 ນີ້, ຄະນະສະມາຊິກສະພາແຫ່ງຊາດ ຈຳນວນສີ່ທ່ານ ປະກອບມີ ພັນໂທ ນາດ ເທບພະວົງ ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ເຂດ 1 ນະຄອນຫຼວງວຽງຈັນ ນຳເບີ 21, ທ່ານນາງ ສົມພຽນ ວົງໄຊ ນຳເບີ 11, ທ່ານ ວຽງແກ້ວ ວັນນະຈັກ ນຳເບີ 6 ແລະ ປະລິນຍາເອກ ໄພທູນ ທ່ຽງລະໄມ ນຳເບີ 16 ໄດ້ລົງພົບປະພໍ່ແມ່ປະຊາຊົນຢູ່ບ້ານນາຄູນໃຕ້ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ໂດຍໃຫ້ການຕ້ອນຮັບຂອງພັນໂທ ຄຳພົນ ວັນນານຸວົງ ຄະນະປະຈຳພັກເມືອງນາຊາຍທອງ, ຫົວໜ້າກອງບັນຊາການທະຫານເມືອງນາຊາຍທອງ, ຜູ້ຮັບຜິດຊອບລົງຊີ້ນຳວຽກງານຮອບດ້ານປະຈຳກຸ່ມນາຊາຍທອງ ພ້ອມດ້ວຍຄະນະການນຳເມືອງ, ອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງເຂົ້າຮ່ວມຮັບຟັງ. ການລົງພົບປະພໍ່ແມ່ປະຊາຊົນຄັ້ງນີ້, ບັນດາຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດເຂດ 1 ນະຄອນຫຼວງວຽງຈັນ ຈຳນວນສີ່ທ່ານ ກໍໄດ້ສະເໜີຕົວ ແລະ ແນະນຳປະຫວັດ, ຖິ່ນກຳເນີດ, ການສຶກສາ, ລວມໄປເຖິງການເຄື່ອນໄຫວວຽກງານຕະຫຼອດໄລຍະຜ່ານມາ. ທີ່ສຳຄັນແມ່ນການນຳສະເໜີວິໄສທັດ ແລະ ແນວທາງທີ່ຈະຊ່ວຍພັດທະນາເສດຖະກິດສັງຄົມ ກໍຄືປະເທດຊາດ ໃຫ້ມີການຂະຫຍາຍຕົວຂຶ້ນໃນອະນາຄົດ ທີ່ຄວບຄູ່ໄປກັບການເປັນຕົວແທນສຽງຂອງປະຊາຊົນທຸກຄົນ ເພື່ອນຳໄປລາຍງານ ແລະ ສະເໜີຕໍ່ກັບກອງປະຊຸມສະພາແຫ່ງຊາດ. ພ້ອມກັນນີ້ກໍໄດ້ຝາກຝັງກັບພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງໃຫ້ຮ່ວມແຮງຮ່ວມໃຈກັນໄປອອກໃຊ້ສິດຂອງຕົນ ເພື່ອລົງຄະແນນສຽງຄັດເລືອກເອົາຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ໃຫ້ໄດ້ຜູ້ທີ່ມີມາດຖານເງື່ອນໄຂຄົບຖ້ວນ, ມີຄວາມຮູ້ຄວາມສາມາດ ແລະ ເປັນທີ່ເພິ່ງພາໃຫ້ກັບພໍ່ແມ່ປະຊາຊົນໄດ້. ຢ່າລືມອອກໄປເລືອກຕັ້ງທົ່ວປະເທດໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້.